ທັງຄັນທັງເຈັບ ຍ່າງໄປໃສກໍບໍ່ໄດ້ເລີຍ. ເປັນໄດ້ຈັກເດືອນແລ້ວສາວຫອມ? ປະມານເດືອນໜຶ່ງ. ເດືອນໜຶ່ງເລີຍ ບໍ່ໄດ້ໄປໃສເລີຍ. ແມ່ນ. ອາບນ້ຳກໍບໍ່ໄດ້. ແຕ່ເປັນຈັ່ງໃດ ຄັນແຮງບໍ່? ຄັນແລ້ວກໍເຈັບ. ໂອ້ ເບິ່ງເລີຍພີ່ນ້ອງ ຂໍໃຫ້ນ້ອງຫາຍໄວໆ ດີໄວໆ ທຸກຄົນເດີ. ນ້ອງກໍບໍ່ມີເງິນຈະໄປກວດຢູ່ໂຮງໝໍ. ເຫັນແລ້ວກໍສົງສານນ້ອງຫຼາຍເລີຍ. ຖ້າຜູ້ໃດໃຈດີກໍຄືຮູ້ຈັກກ່ຽວກັບພະຍາດຜິວໜັງ ບອກນ້ອງເດີທຸກຄົນເດີ. ເພາະວ່າຄັນຖ້າຜູ້ໃດໝູ່ບ້ານໃດມີຢາເພີ່ມເຕີມກໍຄືບອກນ້ອງແດ່. ເຂົ້າໂຮງໝໍໄປກວດກໍບໍ່ມີເງິນຈັກກີບເລີຍທຸກຄົນ. ອີ່ແມ່ເພິ່ນກໍບໍ່ສະບາຍອີກ ແລ້ວກໍອ້າຍພໍ່ເພິ່ນກໍເຮັດໄຮ່ຄົນດຽວຕາມພູເຂົາທຸກຄົນ. ເຫັນແລ້ວກໍສົງສານວິຖີຊີວິດ. ນ້ອງຄົນນີ້ເປັນຄົນຂະຫຍັນນະທຸກຄົນ. ສ່ວນອ້າຍເພິ່ນໃນອາເມລິກາກໍລ້ຽງງົວອີກເນາະ ສັກເຂົ້າໄຮ່ກໍບໍ່ໄດ້ເນາະ ລາວເປັນຄົນດອນເນາະ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມແລງທຸກຄົນນະ. ຫຼັງຈາກບ່າວຕາອອກຈາກບ້ານຕະລິງ ນີ້ກໍຄືບ່າວຕາກໍຊິຢູ່ທີ່ໝູ່ບ້ານສະບຶ ເມືອງນອງ ແຂວງສະຫວັນນະເຂດທຸກຄົນ. ເປັນໝູ່ບ້ານນອກຈາກຕົວເມືອງ. ບ່າວຕາກໍມາເດີນທາງມື້ນີ້ກໍຄືດົນແລ້ວ ບ່າວຕາກໍບໍ່ໄດ້ອັບເດດວິຖີຊີວິດໃນໝູ່ບ້ານນີ້ທຸກຄົນເດ້. ເປັນໝູ່ບ້ານຢູ່ຕາມພູເຂົາທຸກຄົນ. ບັນຍາກາດຍາມແລງໆ ອັນນີ້ກໍຄືເປັນບ້ານຂອງສາວຫອມເລີຍທຸກຄົນເດ້. ບ່າວຕາກະຊິໄປຢ້ຽມໄປຢາມນ້ອງກ່ອນ. ມື້ນີ້ນ້ອງກະຊິຢູ່ເຮືອນຫຼືບໍ່ເດີທຸກຄົນ. ປ້າ ສຽງງຽບເລີຍ. ໂລ ສະບາຍດີ. ສາວຫອມຢູ່ເຮືອນບໍ່ ສາວຫອມ? ສາວຫອມໄປໃສ? ສາວຫອມຢູ່ໃສ? ໂອ້ ໂອ້ ທຸກຄົນເອີຍ ສາວຫອມບໍ່ສະບາຍເດ້ທຸກຄົນ. ນີ້ຈະເປັນບ້ານຂອງນ້ອງເດ້ທຸກຄົນ. ອໍ ລາວບໍ່ສະບາຍບໍ່? ຈັກມື້ແລ້ວລາວບໍ່ສະບາຍນະ? ເປັນ ເອົາ ແມ່ເພິ່ນວ່າສາວຫອມບໍ່ ອໍ ໄປເບິ່ງກ່ອນທຸກຄົນເອີຍ. ສາວຫອມບໍ່ສະບາຍຫຼາຍວັນແລ້ວ. ອ້າວ ດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງ. ນ້ອງວ່າ ແມ່ນ້ອງວ່າສາວຫອມບໍ່ສະບາຍ. ປ້າ ນ້ອງບໍ່ສະບາຍອີ່ຫຼີເດ້ທຸກຄົນເອີຍ. ເປັນຫຍັງສາວຫອມ? ເປັນຫຍັງນີ້ນະ? ເຈັບແຮງບໍ່? ເຈັບແຮງບໍ່ນ້ອງ? ອໍ ເບິ່ງທຸກຄົນ ຕີນຂອງນ້ອງນີ້ ມັນຈະເປັນຜີທຸກຄົນເອີຍ. ມັນຄັນບໍ່ ຫຼືວ່າຈັ່ງໃດ? ທັງຄັນທັງເຈັບ ຍ່າງໄປໃສກໍບໍ່ໄດ້ເລີຍ. ປ້າ ທຸກຄົນເອີຍ ບ່າວຕາກໍຄືບໍ່ໄດ້ໄປຢ້ຽມໄປຢາມນ້ອງ ນ້ອງກໍເລີຍບໍ່ສະບາຍ. ມີແຕ່ຢານີ້ແຫຼະກິນທານະ. ບໍ່ໄດ້ດີແລ້ວເນາະ. ບໍ່ໄດ້ໄປກວດຢູ່ໂຮງໝໍເລີຍ. ໄປກວດບໍ່ມີເງິນທຸກຄົນ. ຢູ່ໂຮງໝໍກໍແພງ ຄັນໄປກວດເນາະ ຕ້ອງມີເງິນແພງໆ ທຸກຄົນ ຫຼາຍໆໂລດ. ເປັນໄດ້ຈັກເດືອນແລ້ວສາວຫອມ? ປະມານເດືອນໜຶ່ງ. ເດືອນໜຶ່ງເລີຍ ບໍ່ໄດ້ໄປໃສເລີຍ. ແມ່ນ. ອາບນ້ຳກໍບໍ່ໄດ້. ອາບນ້ຳຢູ່ເຮືອນຕະຫຼອດເລີຍ. ແມ່ຖາມກໍເຕັງເຕັງ. ແຕ່ເປັນຈັ່ງໃດ ຄັນແຮງບໍ່? ຄັນແລ້ວກໍເຈັບ. ໂອ້ ເບິ່ງເລີຍພີ່ນ້ອງ ຕີນນ້ອງ ຄັນແລ້ວກໍເຈັບ ໄປບໍ່ໄດ້ ຍ່າງບໍ່ໄດ້ເລີຍ. ກິນເຂົ້າກໍບໍ່ລົງເນາະ ມັນເຈັບເນາະ. ຄັນກໍຄັນແຮງ ຂະໜາດຮ້ອນ ເບິ່ງອາກາດຮ້ອນ. ສາວຫອມໄຫ້ບໍ່ຕອນນັ້ນບໍ່? ເຮືອນນ້ອງພັດລົມກໍບໍ່ມີ. ພັດລົມໄວ້ຕິ ພັດລົມໄດ້ບໍ່ນີ້ເນາະ? ໂອ້ຍ ພີ່ນ້ອງ ກໍດົນແລ້ວ ບ່າວຕາກໍບໍ່ໄດ້ໄປຢ້ຽມໄປຢາມນ້ອງ ກໍຄືນ້ອງບໍ່ສະບາຍທຸກຄົນເດ້. ເຈັບຕີນ ເຈັບຂາ ແຕ່ທຳອິດອາການມັນເປັນຄັນເນາະ. ຄັນແລ້ວເຈົ້າເກົາບໍ່? ແມ່ນ. ອໍ ເກົາແລ້ວມັນເປັນບາດແຜເລີຍ. ໂອ້ ອັນຕະລາຍເດີທຸກຄົນ. ແລ້ວບາດນີ້ ອີ່ແມ່ກໍເຖົ້າ ຄົນຮັກກໍບໍ່ມີ. ສະແດງວ່າສາວຫອມນີ້ໄປອາບນ້ຳກໍບໍ່ໄດ້ ມີແຕ່ນະ ອາບນ້ຳຢູ່ເຮືອນຕະຫຼອດເລີຍເນາະ. ແມ່ເຖົ້າໄດ້ຈົນເພດເອົາ ຕຸງເຕັງ ຕຸງເຕັງ. ໂອ້ ທຸກຄົນ ນ້ອງບໍ່ສະບາຍ. ເອົາ ມາມື້ນີ້ກໍຄືບໍ່ໄດ້ຄິດບໍ່ໄດ້ຝັນເລີຍວ່ານ້ອງບໍ່ສະບາຍເດ້ທຸກຄົນເອີຍ. ເພາະວ່າບອມຕາກໍບໍ່ໄດ້ໄປຫານ້ອງກໍຕົກປະມານ 2 ເດືອນ. ມາ ສະແດງວ່າຊັກເຂົ້າໃຫ້ກໍຍັງບໍ່ໄດ້ຊັກ ບໍ່ມີໃຜເນາະ. ໂອ້ ໂດຍ. ເອົ້າ ທຸກຄົນ ຜູ້ໃດໃຈດີກໍຄືຊ່ອຍນ້ອງ ຂໍໃຫ້ນ້ອງໄປກວດຢູ່ໂຮງໝໍເບິ່ງທຸກຄົນ. ຜູ້ໃດຮູ້ກໍບອກນ້ອງແດ່ເດີ ມັນເປັນພະຍາດອີ່ຫຍັງແບບນີ້ທຸກຄົນ. ເວລາມັນເປັນນີ້ມັນຄັນ ຄັນກໍຄືນ້ອງເກົາ ເກົາແລ້ວມັນເປັນບາດແຜແບບນີ້ເລີຍທຸກຄົນເດ້. ຍ່າງບໍ່ໄດ້ເລີຍ ລຸກກໍບໍ່ໄດ້. ກິນເຂົ້າກໍບໍ່ແຊບບໍ່ ສາວຫອມ? ບໍ່ແຊບເລີຍເນາະ. ບໍ່ແມ່ນເຈົ້າລົ້ມລົດບໍ່? ບໍ່. ອໍ ແຕ່ທຳອິດມັນເປັນ ແຕ່ທຳອິດມັນເປັນໃຫຍ່ຫຼືວ່ານ້ອຍ ບາດແຜມັນນະ? ນ້ອຍ ນ້ອຍໆເລີຍ ຄັນ. ແມ່ນ. ໂອ້ ຫອມຕາກໍຄືຄັ້ງແລກເລີຍທຸກຄົນທີ່ໄດ້ເຫັນແບບນີ້ ເຫັນບໍ່ພີ່ນ້ອງ? ມັນຊິເລີ່ມເປັນຕຸ່ມ ເປັນຕຸ່ມ ເປັນຕຸ່ມ ແລ້ວກໍເວລາເຮົາເກົານີ້ມັນອອກເປັນນ້ຳໆ ແລ້ວຫຼັງຈາກນັ້ນມັນອອກເປັນຜີເນາະ. ໂອ້ ເຫັນສົງສານນ້ອງຫຼາຍເລີຍ ພັດລົມກໍບໍ່ມີ. ເຮືອນນ້ອງກໍຄືຢູ່ຕອນນີ້ມີແຕ່ອີ່ແມ່ ແລ້ວກໍສາວຫອມ ອີ່ພໍ່ ສ່ວນອ້າຍກໍໄປຮັບຈ້າງ. ມາຈຳຮີດນີ້ນະ. ໄປດູແລ້ວເຂົາວ່າແນວໃດ? ເຂົາໄປດູນີ້ ໂອ້ ເອົາໝູຕົວໜຶ່ງມາຈຳ. ເຂົາບອກວ່າຜິດເຮືອນ ຜິດຜີຢູ່ໃນເຮືອນ. ຈຳເອົາໝູຕົວໜຶ່ງກໍຍັງບໍ່ດີເນາະ. ຄັນມີເງິນໄປກວດຢູ່ໂຮງໝໍນີ້ໄຄເນາະ ເຂົາຮູ້ເນາະ. ອັນນີ້ບໍ່ມີເງິນ ປະມານລ້ານປາຍເດ້ທຸກຄົນ ຈຶ່ງມີ ຈຶ່ງໄປໄດ້ພີ່ນ້ອງ. ນ້ອງບໍ່ສະບາຍ ນ້ອງກໍຄືບໍ່ມີເງິນມີຄຳ ມີແຕ່ຢູ່ເຮືອນແບບນີ້ເລີຍທຸກຄົນ. ມັນຊິຮອດເດືອນ 7 ເດືອນ 8 ແລ້ວໃດ໋. ແມ່ນ. ໂດຍ ໂດຍ. ອີ່ແມ່ເພິ່ນວ່າເວົ້າຫຍັງບໍ່ອອກເລີຍທຸກຄົນ. ລູກກໍເຈັບຕີນອີກ ບໍ່ຄິດບໍ່ຝັນເລີຍ ຊິຊັກເຂົ້າໃຫ້ກໍບໍ່ມີໃຜມາຊ່ອຍ ມີແຕ່ ໂອ້ ຊິຕຳເຂົ້າບໍ່ໄຫວເນາະ ມັນເຖົ້າແລ້ວ. ອີ່ແມ່ກໍບໍ່ສະບາຍ ຕາບໍ່ເຫັນຫຸ່ງ. ໂດຍ. ສຳພໍຂ້ອຍມາມື້ນີ້ ສາວຫອມໂຕຊິຈ່ອຍໆ. ໂອ້ ຂ້ອຍເລີຍຄິດວ່າເຈົ້າອອກໄຫ້ເດ້ ບໍ່ຈັກວ່າເຈົ້າບໍ່ສະບາຍ. ດົນແລ້ວບໍ່ໄດ້ໄປຫານ້ອງ ໄປຢ້ຽມໄປຢາມນ້ອງ. ເອົາແບບ ເອົາອັນນີ້ ນີ້ພັດລົມຂອງນ້ອງນະທຸກຄົນເດ້. ພັດລົມ ເວລານ້ອງເກົາ ເວລາມັນຄັນແຮງ ນ້ອງເກົາແລ້ວກໍໄຫ້ອີກທຸກຄົນ ໄຫ້ແຮງ ແລ້ວກໍມັນຄັນຫຼາຍ. ຈ່ອຍເລີຍເນາະ. ແຕ່ກີ້ຕຸ້ຍເດ້ ສາວຫອມເດ້. ນ້ຳກໍບໍ່ອາບ. ເອົາ ຜູ້ໃດໃຈດີກໍຊື້ໃຫ້ນ້ອງຢາ ແລ້ວກໍມາຊ່ວຍນ້ອງໄປປິ່ນປົວຢູ່ໂຮງໝໍທຸກຄົນ ໄປກວດລອງເບິ່ງພີ່ນ້ອງ. ນ້ອງກໍບໍ່ມີເງິນ ຄັນຊິກວດຢູ່ໂຮງໝໍນີ້ ໄປໂຮງບານນີ້ນະ ເຂົາເຈົ້າຮູ້ເດ້ທຸກຄົນເດ້ ວ່າມັນເປັນອີ່ຫຍັງ. ແຕ່ທຳອິດກໍຄືມັນເປັນຕຸ່ມນ້ອຍໆ ເມັດນ້ອຍໆລະທຸກຄົນ. ຫຼັງຈາກນັ້ນນ້ອງເກົາ ເກົາແລ້ວມັນເປັນແຜຂະຫຍາຍ ມັນກໍຊິເລີ່ມຂຶ້ນຫຼາຍເລີຍເດ້. ໂອ້ ຄັນມັນຂຶ້ນຮອດພີ້ແລ້ວເລີຍ ສາວຫອມເອີຍ. ບໍ່ໄດ້ຜົວແລ້ວບາດນີ້. ມັນເລີ່ມຫຼາຍແລ້ວທຸກຄົນ. ອັນນີ້ຄັນໝົດແລ້ວນີ້ເນາະ. ຄັນແລ້ວ ເບິ່ງທຸກຄົນນີ້ ເຫັນບໍ່ ມັນເປັນເມັດນ້ອຍໆ ນ້ອຍໆ. ຜູ້ໃດຮູ້ກໍຄືຄອມເມັນໄດ້ເດີນະພີ່ນ້ອງ ຄອມເມັນບອກນ້ອງເດີພີ່ນ້ອງ ຊ່ອຍໜ່ອຍ ຊ່ອຍທຳບຸນເດີທຸກຄົນເດ້. ພໍໃຫ້ນ້ອງກໍຄືມີເງິນມີຄຳແລ້ວ ນ້ອງກໍຊິໄປຊື້ຢາຮັກສາທຸກຄົນ. ຜູ້ໃດກໍເຫັນພະຍາດແບບນີ້ ບອມຕາກໍຕັ້ງເກີດມາກໍບໍ່ເຄີຍເຫັນພະຍາດແບບນີ້ເລີຍທຸກຄົນ. ນີ້ ມັນເປັນແບບນີ້ເລີຍ ເຫັນບໍ່? ເປັນແບບນີ້ເລີຍ. ນີ້ ຄັນຂີ້ກາກກໍບໍ່ແມ່ນຂີ້ກາກເນາະນີ້ເນາະ. ໂອ້ ເອົາອີກ ເອົາໝູອີກຕົວໜຶ່ງມາຈັບໜຶ່ງຍັງບໍ່ດີ. ຄັນເວລາມັນເຈັບແຮງ ມີແຕ່ໄຫ້ຢ່າງດຽວເນາະ. ອໍ ມີແຕ່ໄຫ້ຢ່າງດຽວເລີຍທຸກຄົນ. ຄັນຢາກໄປກວດກໍບໍ່ມີເງິນ ມີແຕ່ໄຫ້ເພື່ອໃຫ້ມັນເຊົາ. ແມ່ນເລື່ອງງ່າຍເດ້ທຸກຄົນ ມັນຊິເຊົາ. ນີ້ເຫັນບໍ່ທຸກຄົນ ຕີນນ້ອງນີ້ເປັນຕາຢ້ານຫຼາຍເລີຍ. ບາດແບບນີ້ກໍຄືບຳຕາ ກໍຄືຄັ້ງແລກໃນຊີວິດເລີຍທີ່ໄດ້ເຫັນທຸກຄົນ. ສາວຫ້ອມອາຍຸ 18 ປີ. ສົມພໍຂ້ອຍ ເວລາຂ້ອຍມາແຕ່ກີ້ ເຄີຍໄດ້ເຈີເຈົ້າໄປຫຼິ້ນໂທລະສັບເນາະ. ຂ້ອຍມາສອງສາມເທື່ອກໍຄືບໍ່ເຫັນເລີຍເຈົ້າບ່ອນຈຸດມີສັນຍານໂທລະສັບ. ມາຈັກວ່ານ້ອງບໍ່ສະບາຍເລີຍເດ້ທຸກຄົນ. ໄຫ້ຕະຫຼອດຢູ່ເຮືອນນີ້ແຫຼະ. ໂອ້ ເຈົ້ານະ ເຈົ້າເປັນທ້ອງໃຫຍ່ອີກ. ໂອ້ ຂີ້ຊ່ວຍແທ້ທຸກຄົນເອີຍ. ສ່ວນຊາວບ້ານແລ້ວເນາະ ເຂົາຊັກເຂົ້າໄຮ່ເນາະ. ສ່ວນເຮືອນນ້ອງກໍສາວຫ້ອມຍັງບໍ່ທັນແລ້ວ ເພາະວ່າບໍ່ມີໃຜເຮັດວຽກເຮັດງານ. ນ້ອງກໍບໍ່ສະບາຍ ອີ່ແມ່ເພິ່ນຫາກໍເຊົາບໍ່ສະບາຍ. ແຕ່ຕອນນັ້ນອີ່ແມ່ເພິ່ນເປັນທ້ອງໃຫຍ່ໆ ທຸກຄົນເອີຍ. ລາວເອົາຫຍັງ ອີ່ແມ່ຈຳຮີດກໍຈຶ່ງເຊົາ ອີ່ແມ່ນະ ບໍ່ສາວຫ້ອມ? ເອົາໄກ່ ເອົາໄກ່ຈ້ຳແລ້ວກໍເຊົາເລີຍເນາະ. ແມ່ນ ຄືເຈົ້າເອົາໝູຍັງບໍ່ດີເລີຍ. ຕອນນີ້ນ້ອງກໍຢູ່ກໍ ມັນກໍຊິບໍ່ປານໃດລະທຸກຄົນເດ້ ລຸກບໍ່ໄດ້. ມັນເປັນພະຍາດອັນ ແຕ່ທຳອິດລະມັນເປັນເມັດນ້ອຍໆໄດ໋ ເມັດນ້ອຍໆ ແລ້ວນ້ອງເກົາ ເກົາແລ້ວມັນເລີ່ມໃຫຍ່ຂຶ້ນ ຫຼາຍຂຶ້ນ ລຸກບໍ່ໄດ້ ໄປບໍ່ໄດ້ເລີຍ. ຍ່າງໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້. ເດືອນໜຶ່ງແລ້ວ ເດືອນໜຶ່ງແລ້ວຢູ່ເຮືອນ ບໍ່ໄດ້ໄປກວດຢູ່ໂຮງໝໍ ບໍ່ມີເງິນ. ມັນມີເປັນຕຸ່ມນ້ອຍໆ ນ້ອຍໆ ເປັນເມັດດຽວບໍ່? ມານຳມັນກ່ອນ. ເຈົ້າເກົາບໍ່? ເອີ ໃຊ້ເລັບມືເກົາ ແລ້ວກໍລາມໄປເລີຍ ລາມເລີຍ. ຕີນເສືອເດ້ ມັນອັກເສບ. ເອີ ມີຫົວພະຍາດ. ເຈັບເນາະ. ໂອ້ ພັດລົມ ພັດລົມກໍວີເອົາ ພັດລົມນີ້ ພັດລົມກໍວີເອົາ. ເອົາ ອາກາດກໍຮ້ອນໆ ພີ່ນ້ອງ. ພັດລົມກໍບໍ່ມີ. ນີ້ ເດີນໜຶ່ງໄດ້ນັ່ງບ່ອນເກົ່າ ຢູ່ບ່ອນເກົ່າ. ນີ້ແມ່ເພິ່ນເອົາມະນາວມາໃຫ້ກິນ. ຂະໜາດລູກສາວເພິ່ນບໍ່ສະບາຍເດ້. ລູກສາວບໍ່ສະບາຍ ເອົາໝາກມີມາໃຫ້ຊຸມເຮົາກິນ. ໃຈດີຂະໜາດເລີຍ. ທຸລຽນ ທຸລຽນຢູ່ບ້ານເຮົາ. ເອົາ ທຸກຄົນເອີຍ ມາມື້ນີ້ກໍຄືເຮົາຄືຊ່ວຍອີ່ຫຼີທຸກຄົນ ນ້ອງບໍ່ສະບາຍ. ບຳຕາກໍບໍ່ຄິດບໍ່ຝັນເລີຍ ບຳຕາກໍຄືບໍ່ໄດ້ໄປຫານ້ອງຕົກປະມານເດືອນປາຍໆແລ້ວທຸກຄົນ. ຂະໜາດລູກສາວເພິ່ນບໍ່ສະບາຍ ແມ່ເພິ່ນກໍຍັງໃຈດີເລີຍທຸກຄົນ ຍໍພາເຂົ້າໃຫ້ກິນ ແລ້ວກໍເອົາໝາກມີມາໃຫ້ກິນອີກ. ອັນນີ້ຄືເປັນຕາມປະເພນີຂອງເຂດຊົນນະບົດເດີທຸກຄົນ ເວລາເຮົາຂຶ້ນເຮືອນຂຶ້ນຊານ ເຂົາເຈົ້າຕ້ອງຍໍພາເຂົ້າໃຫ້ກິນແບບນີ້ເດີ. ເອົາ ເອົາ ໂອ້ ອາຫານແຊບໆເນາະ ໄດ້ຊານ ແຊບເອີຍ ບ້ານແງວ ເບິ່ງ ນີ້ແຫຼະ ແຂກຄົນມາເຮືອນ ຕ້ອນຮັບກັນແບບນີ້ ແບບບ້ານໆເຮົາ. ມີແຕ່ສອງຄົນ. ຢູ່ເຮືອນລາວມີອ້າຍດອນຄົນໜຶ່ງເດ້ ຄົນພະລັກ. ໂອ້ ອັນນັ້ນກໍອາຍລະຈູ້ ຈູ້ແນ່ອັນນະອີ ເຕີມໃຫ້ຈູ້ເດ້. ໂອ້ ສາມຄົນ ສີ່ຄົນ ມີຜູ້ຊາຍຜູ້ໜຶ່ງ. ຜູ້ຊາຍສີ່ຄົນເນາະ. ຜູ້ຊາຍສີ່ບໍ່? ເອີ ຜູ້ຊາຍສາມຄົນບໍ່? ອໍ ຜູ້ຊາຍສາມຄົນ. ຜູ້ໜຶ່ງໄປຫາເງິນ ຜູ້ຊາຍ ໄປເຮັດງານ. ຄົນ ພະລັກໆຫັ້ນໄດ້ມາເຮືອນແລ້ວບໍ່? ອໍ ໄປລ້ຽງງົວແລ້ວ. ອໍ ໄປລ້ຽງງົວ. ງົວໂຕໜຶ່ງ ເອົາມາຕະແກງງົວໂຕໜຶ່ງ ຕະແກງນຳໆ ກໍຄືງົວໂຕໜຶ່ງ. ອ້າຍສາວຫອມນີ້ ຄົນພະລັງນີ້ ເວົ້າອັງກິດນີ້ເກັ່ງເດ້. ມື້ນັ້ນສາວຫອມຖາມ ອ້າຍແມ່ນຫຍັງ? ເຂົາວ່າ I love you ເພິ່ນກໍເລີຍແປໃຫ້. ເອົາ ທຸກຄົນເອີຍ ນີ້ລະພີ່ນ້ອງ ວິຖີຊີວິດເຂດຊົນນະບົດ. ເນາະ. ອັນນີ້ກໍຄືນ້ອງກໍຕ້ອນຮັບເປັນຢ່າງດີອີ່ແມ່ເພິ່ນພີ່ນ້ອງ. ເອົາ ໃຫ້ແມ່ຂອບໃຈເດີແມ່ເດີ. ເອົາ ຢູ່ດີມີແຮງ. ຄຳຄູນເດີ. ຜູ້ເຈັບກໍໃຫ້ດີ ເອີຍ ກະກູຂອດກູຄໍໃນ. ໂດຍ ໂອ້ ສົງສານສາວຫອມຫຼາຍແລ້ວທຸກຄົນເອີຍ. ປົກກະຕິຍາມແລງໆນີ້ກໍຄືເຫັນສາວຫອມນີ້ໄປຕັກນ້ຳເລີຍເນາະ ໄປຕັກນ້ຳແລ້ວກໍເອົາໝາກນ້ຳເຕົ້າ ແລ້ວກໍໄປອາບນ້ຳເລີຍທຸກຄົນ. ວິຖີຊີວິດນ້ອງ ຫຼັງຈາກນ້ອງໜຶ້ງເຂົ້າເປົ່າໄຟ ອັນນີ້ນ້ອງກໍເຮັດວຽກເຮັດງານບໍ່ໄດ້ເລີຍເດີພີ່ນ້ອງ. ເອົາ ສາວຫອມ ຕອນນີ້ອ້າຍຂໍກັບກ່ອນເດີນ້ອງເດີ. ໂດຍ. ເອົາ ມື້ໜ້າກໍຄືບ່າວຕາມາຢ້ຽມມາຢາມ ກໍຄືຂໍໃຫ້ນ້ອງຫາຍໄວໆ ດີໄວໆ ທຸກຄົນເດີ. ນ້ອງກໍບໍ່ມີເງິນຈະໄປກວດຢູ່ໂຮງໝໍ. ເຈົ້າ. ເຫັນແລ້ວກໍສົງສານນ້ອງຫຼາຍເລີຍ. ຖ້າຜູ້ໃດໃຈດີກໍຄືຮູ້ຈັກກ່ຽວກັບພະຍາດຜິວໜັງ ບອກນ້ອງເດີທຸກຄົນເດີ. ເພາະວ່າຄັນຖ້າຜູ້ໃດໝູ່ບ້ານໃດມີຢາພື້ນເມືອງກໍຄືບອກນ້ອງແດ່. ເພາະວ່ານ້ອງກໍບໍ່ມີເງິນຮັກສາແດ່ ຊ່ວງນີ້ຢາກເຂົ້າໂຮງໝໍໄປກວດກໍບໍ່ມີເງິນຈັກກີບເລີຍທຸກຄົນ. ອີ່ແມ່ເພິ່ນກໍບໍ່ສະບາຍອີກ ແລ້ວກໍໄອ້ພໍ່ເພິ່ນກໍເຮັດໄຮ່ຄົນດຽວຕາມພູເຂົາທຸກຄົນ. ເຫັນແລ້ວກໍສົງສານວິຖີຊີວິດ. ນ້ອງຄົນນີ້ເປັນຄົນຂະຫຍັນນະທຸກຄົນ. ສ່ວນອ້າຍເພິ່ນໃນອາເມລິກາກໍລ້ຽງງົວອີກເນາະ ສັກເຂົ້າໄຮ່ກໍບໍ່ໄດ້ເນາະ ລາວເປັນຄົນດອນເນາະ. ອອກແດດບໍ່ໄດ້ເດ້. ເອົາ ສູ້ໆເດີສາວຫອມເດີ. ຂໍໃຫ້ຫາຍໄວໆທຸກຄົນເດີ. ສົງສານນ້ອງຫຼາຍເລີຍພີ່ນ້ອງເອີຍ. ເອົາ ບ່າວຕາກໍຊິປິດຄລິບໄວ້ສ່ຳນີ້ກ່ອນ. ພໍໄດ້ຮັບຊົມຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ຝາກເປັນກຳລັງໃຈບ່າວຕາເຮັດຄລິບຕໍ່ໄປເດີທຸກຄົນ. ຄລິບໜ້າພົບກັນໃໝ່. ຂໍກ່າວຄຳວ່າສະບາຍດີທຸກຄົນເດີ.